ເປັນຈັ່ງໃດເລື່ອງລາວ FC ຝາກມາຖາມດອກວ່າ ອັນສາວວັນນີ້ໄປອີ່ຫຼີເນາະ. ແມ່ນ. ເຫດຜົນທີ່ເພິ່ນໄປນະ ເປັນເພາະອີ່ຫຍັງ ເຈົ້າພໍຮູ້ບໍ່? ທຳອິດຕອນເຊົ້າຂ້ອຍຜິດກັນ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກະມາຕາມຄຳຂໍຂອງ FC ຫຼາຍໆທ່ານເນາະພີ່ນ້ອງ. ຢາກໃຫ້ບ່າວພອນມາອັບເດດເລື່ອງລາວທາງອ້າຍແກ້ວເນາະພີ່ນ້ອງ. ທີ່ຈິງບ່າວພອນກະບໍ່ໄດ້ຢາກເຂົ້າມາປານໃດເນາະພີ່ນ້ອງ, ແຕ່ວ່າ FC ກະມິ້ນມາຫຼາຍ ແລ້ວກະສົ່ງຂໍ້ຄວາມເຂົ້າມາຫຼາຍເນາະພີ່ນ້ອງ. ບ່າວພອນກະເລີຍຈຳເປັນຕ້ອງໄດ້ເຂົ້າມາ. ຕອນນີ້ບ່າວພອນກະນີ້ແຫຼະ ຢູ່ທາງຕໍ່ໜ້າເຮືອນອ້າຍແກ້ວເນາະພີ່ນ້ອງ. ມາກະພໍດີເຫັນເພິ່ນລ້າງພື້ນລ້າງຕາລ່າງຢູ່ເນາະ, ລ້າງລົດຈັກຂອງເພິ່ນຢູ່ເນາະພີ່ນ້ອງ, ຢູ່ກັບລູກສອງຄົນເນາະ. ແລະກະເລື່ອງທີ່ແບບວ່າສາວວັນໜີປະອ້າຍແກ້ວນີ້ ກະຄືເປັນເລື່ອງຈິງເນາະພີ່ນ້ອງ, ເປັນເລື່ອງຈິງຕາມທີ່ໃນຊ່ອງຂອງໝໍບົວຖ່າຍທຳຫັ້ນແຫຼະເນາະ. ເລື່ອງປະກັນນີ້ກະບໍ່ຮູ້ວ່າເປັນເລື່ອງອີ່ຫຍັງເນາະພີ່ນ້ອງ. ດຽວບ່າວພອນຈະເຂົ້າໄປສອບຖາມເນາະພີ່ນ້ອງ ວ່າເລື່ອງລາວມັນເກີດຈາກຫຍັງ ຈັ່ງເຮັດໃຫ້ທາງສາວວັນນີ້ໜີປະທາງອ້າຍແກ້ວ ແລ້ວກະປ່ອຍໃຫ້ລ້ຽງລູກສອງຄົນເນາະພີ່ນ້ອງ. ເຊິ່ງ FC ຫຼາຍຄົນກະສົງສານທາງບ່າວແກ້ວເນາະພີ່ນ້ອງເນາະ, ເພາະວ່າທາງຜູ້ໃຫຍ່ໃຈດີຊ່ອຍຈົນວ່າມີທຸກຢ່າງ ແລ້ວກະເລີກລາກັນໄປນະພີ່ນ້ອງເນາະ. ບ່າວພອນກະບໍ່ຮູ້ນຳສູ່ເພິ່ນນະພີ່ນ້ອງ, ກະເລີຍຊິເຂົ້າໄປສອບຖາມເພິ່ນ. ເຊິ່ງບ່າວພອນກະບໍ່ໄດ້ມາທາງເຮືອນເພິ່ນກະຫຼາຍອາທິດແລ້ວເນາະພີ່ນ້ອງ, ຊິເຂົ້າເປັນເດືອນແລ້ວເນາະ. ຕັ້ງແຕ່ບ່າວພອນຍ້າຍກະທ່ອມອອກຈາກນີ້ໄປເນາະ, ບ່າວພອນຍ້າຍກະທ່ອມອອກໄປກ່ອນໜ້ານີ້ແລ້ວເດ້ພີ່ນ້ອງເອີຍ, ປະມານອາທິດໜຶ່ງ ສາວວັນຈັ່ງໄດ້ໜີປະທາງອ້າຍແກ້ວ. ເຊິ່ງບ່າວພອນມາເທື່ອນີ້ແລ້ວກະຄິດຮອດບັນຍາກາດເກົ່າໆນະພີ່ນ້ອງ, ຄິດຮອດທີ່ທາງບ່າວພອນເຄີຍມາອາໄສຢູ່ເນາະ. ກະຄືບ່າວພອນມາອາໄສຢູ່ບ່ອນນີ້ນະ 1 ປີເດ້ພີ່ນ້ອງ, 1 ປີໜ້ອຍໆນີ້ແຫຼະເນາະ. ກະຄືວ່າແຖວນີ້ກະສະດວກຢ່າງໜຶ່ງເນາະພີ່ນ້ອງ, ໜຶ່ງກະຄືສັນຍານອິນເຕີເນັດນີ້ກະພໍໂອເຄເນາະພີ່ນ້ອງ. ຄືບ່າວພອນໄປຢູ່ພຸ້ນນະ ໂອ້ ຫຼິ້ນແທບຈະບໍ່ໄດ້, ເວລາບ່າວພອນລົງຄລິບກະຄ່ອນຂ້າງຊ້າໆເນາະພີ່ນ້ອງ. ລົງຄລິບຕັ້ງແຕ່ເຊົ້າ ຕອນບ່າຍກະຍັງບໍ່ເຕັມເນາະ. ບ່າວພອນຕ້ອງແລ່ນລົດພີ້ມາລົງຢູ່ໃນຈຸດສຸມພີ້ເນາະພີ່ນ້ອງ. ແລ້ວກະໄຟເຮືອນອ້າຍແກ້ວນີ້ກະພໍໃຊ້ໄດ້ເນາະພີ່ນ້ອງ, ພໍໃຊ້ໄດ້ຢູ່ ເພາະໄຟມັນບໍ່ແມ່ນປາຍສາຍປານໃດເນາະ. ຄືໄຟທາງເຮືອນອ້າຍແກ້ວນີ້ ຖ້າວ່າໃຊ້ໝໍ້ຍຸກນີ້ກະຖືວ່າເປີດໄດ້, ຖ້າເປັນເຄື່ອງໄຟຟ້າໃຊ້ງານແບບແຮງໆນະ. ແຕ່ວ່າຢູ່ພຸ້ນນະ ໃຊ້ໝໍ້ຍຸກເປີດບໍ່ໄດ້ເລີຍ. ບ່າວພອນວ່າປີໜ້ານະພີ່ນ້ອງ, ປີໜ້າບ່າວພອນວ່າຊິຍ້າຍເຂົ້າມາຢູ່ແຖວໆນີ້ຄືເກົ່າເດ້ພີ່ນ້ອງເອີຍ. ອີກປະມານ 6 ຫາ 7 ເດືອນຂ້າງໜ້າ, ແຕ່ບໍ່ໄດ້ຢູ່ໃນເຮືອນທາງອ້າຍແກ້ວດອກ, ອາດຈະເບິ່ງທີ່ເບິ່ງທາງແຖວນີ້ກ່ອນເນາະ, ຂໍຢູ່ຫຼືວ່າຈັ່ງໃດເນາະພີ່ນ້ອງ. ພໍຢູ່ແຖວນີ້ກະສະດວກເລື່ອງສັນຍານອິນເຕີເນັດ ໄຟຟ້າກະແຮງເນາະ, ເພາະວ່າຈຸດສຸມລຳພານີ້ ໝໍ້ແບ່ງໝໍ້ດຽວ 2,000 ກວ່າຫຼັງຄາເຮືອນ ໃຊ້ໝໍ້ແບ່ງໝໍ້ດຽວເນາະພີ່ນ້ອງ. ປາໂທ້ ປົກກະຕິໃນບ້ານ 2,000 ກວ່າ ເກືອບ 3,000 ຕ້ອງໃຊ້ໝໍ້ແບ່ງປະມານສັກສາມອັນ ຈັກຊິເອົາຢູ່ ໄຟບໍ່ຕ້ອງຕົກເນາະ. ເອົາເນາະພີ່ນ້ອງ ເພື່ອບໍ່ເປັນການເສຍເວລານີ້ແຫຼະ ດຽວເຂົ້າໄປຫາເພິ່ນເລີຍເນາະ. ເຊິ່ງທາງເພິ່ນກະເຮັດລ້າງພື້ນຕາລ່າງຢູ່ເນາະພີ່ນ້ອງ, ເຊິ່ງບ່າວພອນມາແລ້ວກະຊິເຫັນບັນຍາກາດຕອນທີ່ມາຢູ່ເນາະພີ່ນ້ອງເນາະ. ມາກະເຫັນເພິ່ນລ້າງພື້ນຕາລ່າງເຮືອນເພິ່ນຢູ່ເນາະພີ່ນ້ອງ. ປາໂທ້ເນາະ ແປນຄັກອີ່ຫຼີບັດນີ້ເນາະ. ສະບາຍດີອ້າຍແກ້ວ ລ້າງຕາລ່າງເຮືອນ. ບໍ່ສະອາດແລ້ວ ມັນເປື້ອນບໍ່ ຫຼືຈັ່ງໃດ? ແປນຄັກເນາະພີ່ນ້ອງ. ບໍ່ ຫົກຫຼາຍ. ບໍ່ໄດ້ຮັກສາເນາະ. ແປນຄັກບັດນີ້ເນາະ. ແມ່ນ ແຕ່ເຮັດເຮືອນເນາະ. ເດ້ ລູກເພິ່ນກໍໄດ້ເນາະ. ສະບາຍດີຫຳ. ສະບາຍດີເດີລູກ ສະບາຍດີພຸ້ນ. ອັນນີ້ກໍຊິເປັນກະທ່ອມເນາະພີ່ນ້ອງ, ກະທ່ອມທາງບ່າວນ້ອຍອາໄສຢູ່ສະໄໝກ່ອນ, ບໍ່ແມ່ນສະໄໝກ່ອນນະ ຊ່ວງເພິ່ນຢູ່ຫັ້ນແຫຼະເນາະ. ຕອນນີ້ກະມ້າງອອກ ເພິ່ນຊິເຮັດບ່ອນຈອດລົດນະພີ່ນ້ອງ. ສ່ວນເຮືອນອາເບີຍກະ ເຈົ້າຂອງເພິ່ນກະບໍ່ຮູ້ວ່າໄປໃສເນາະ. ກະເປັນເຮືອນຮ້າງນະພີ່ນ້ອງ, ຄົນບໍ່ຢູ່ລະ. ອີກປະມານປີໜຶ່ງສອງປີກໍເລີ່ມແບບເປັນເຮືອນຮ້າງ. ໄປຫາເບິ່ງເອົາໄວ້ມັນແປນດອກມາແລ້ວນະ. ຂ້ອຍຈະເອົາໄວ້ໃສ. ເນາະພີ່ນ້ອງ ກະ ຊິໄດ້ເຂົ້າມາສອບຖາມເພິ່ນເນາະ. ໂດຍ ດຽວນີ້ເພິ່ນກໍຕຸ້ຍຂຶ້ນເນາະ. ໂດຍ. ໂອ້ ຕຸ້ຍຂຶ້ນ ແຕ່ກີ້ຈ່ອຍແຮງເລີຍເຈົ້າເນາະ. ແມ່ນ. ປັດຈຸບັນນີ້ເຮັດຫຍັງປັດຈຸບັນນີ້? ກໍເກັບກວາດແຖວນີ້ແຫຼະ ໃຫ້ມັນດີຂຶ້ນນະ. ສະອາດຂຶ້ນເນາະ ຂ້ອຍວ່າເນາະ. ໂດຍ. ແປນ ແຕ່ກີ້ຮົກເດ້ ແຕ່ກີ້ຂ້ອຍເບິ່ງ. ແມ່ນ ອັນນີ້ຊິຫາມຸງເອົາໄວ້ແຫຼະ ພວກໄມ້ນະ. ໂອ້ ຫາວາງໄວ້ດີໆ. ຫາກະຄິດໄດ້. ຮະ? ຫາກະຄິດອອກ. ໂອ້ ຫາກະຄິດອອກ. ແມ່ນ. ແປນ ຮົ້ວກໍຖອນໝົດແລ້ວເນາະ. ແມ່ນ. ຂ້ອຍວ່າຊິມ້າງອອກໝົດ. ບໍ່ ແຕ່ກີ້ກໍຮົກແຖບນີ້ເນາະ ຈົນຊິຍ່າງບໍ່ເປັນ. ຮົກຢູ່ ຮົກຢູ່ ແຕ່ກີ້ຮົກຍ້ອນສວນ ຍ້ອນໄມ້ ຍ້ອນຫຍັງຫັ້ນແຫຼະ. ດຽວນີ້ ແມ່ນ ເຈົ້າຂອງກໍບໍ່ຮັກສາເອງເນາະ. ເປັນຈັ່ງໃດເລື່ອງລາວ? FC ຝາກມາຖາມດອກວ່າ ອັນສາວວັນນີ້ໄປອີ່ຫຼີເນາະ. ແມ່ນ. ເຫດຜົນທີ່ເພິ່ນໄປນະ ເປັນເພາະອີ່ຫຍັງ? ເຈົ້າພໍຮູ້ບໍ່? ທຳອິດຕອນເຊົ້າຂ້ອຍຜິດກັນກັບເມຍ. ຈະຜິດກັນ ຕອນເວລາກິນເຂົ້ານີ້? ແມ່ນ. ກໍບໍ່ໄດ້ຕີເຂົາ ບໍ່ໄດ້ລົງໄມ້ລົງມື. ບໍ່ໄດ້ລົງໄມ້ລົງມື. ແມ່ນ. ແບບວ່າຮ້າຍຂຶ້ນສຽງດັງຈັ່ງຊີ້ນີ້ບໍ່? ແມ່ນ ຊິເອົາໄມ້ດຶກໃສ່ເຂົາ. ອໍ ຊິເອົາໄມ້ຕີລາວບໍ່? ແລ້ວເຮັດເປັນໄດ້ຊະບັດນີ້? ລາວໜີບໍ່ ຫຼືຈັ່ງໃດບັດນີ້? ລາວໄປ ລາວໜີເລີຍ. ຂ້ອຍມື້ນັ້ນໄປໂຄກ ໄປຫາຂີ້ສີ. ລາວໄປຫາຂີ້ສີ. ແມ່ນ. ລາວກໍໄວ້ຢູ່ເຮືອນ ລາວກໍຢູ່ເຮືອນກັບລູກຊີ້ບໍ່? ກໍແມ່ນ. ພັດລູກເຂົາໄປປະຢູ່ພຸ້ນເດ້. ຄືໜີ ລາວໜີໄປທາງໃດຫັ້ນນະ? ບໍ່ຈັກ. ເຈົ້າກໍບໍ່ຈັກເລີຍ? ແມ່ນ. ບໍ່ໄດ້ຕິດຕໍ່ມາເລີຍບໍ່? ບໍ່. ໜີໄປເລີຍ. ເພິ່ນກໍບໍ່ໄດ້ບອກວ່າເພິ່ນຊິໄປໃສຈັ່ງຊັ້ນຈັ່ງຊີ້? ບໍ່. ບໍ່ໄດ້ບອກ. ສະຫຼຸບແລ້ວໜີອີ່ຫຼີເນາະ. ໂດຍ. ໜີໄດ້ແລ້ວປະມານ 2 ທິດຮອດບໍ່ ຫຼືວ່າ 3 ທິດແລ້ວ? ບໍ່ຈັກ ລືມແລ້ວ. ລືມແລ້ວເນາະ. ແມ່ນ. ເດັກນ້ອຍກໍເປັນໄຂ້ເບິ່ງນະ ຕີນນະ. ເປັນຫຍັງ? ຈັກ. ບວມ. ບວມ. ຕອນນີ້ຫາລ້ຽງລູກສອງຄົນເນາະ. ແມ່ນ. ຢູ່ໄດ້ບໍ່ລະ? ບໍ່ມີເງິນໃຊ້ນະ. ຢູ່ໄດ້ຢູ່ບໍ່ ຫຼືວ່າຈັ່ງໃດ? ຢູ່ບໍ່ໄດ້ລະ. ກໍ ແຕ່ອົດເອົາ. ຫາຢູ່ໄປຊີ້ລະເນາະ. ແມ່ນ. ໃຫ້ເຂົາມາກໍດີ. ຊິຫາຫຍັງ ເງິນໃຊ້ກໍບໍ່ມີ ເງິນຊິແນວກິນຢູ່ກິນກໍບໍ່ມີ ຈັກຊິໄປທາງໃດ ຊິໄປລູກແດ່. ຕ້ອງເບິ່ງລູກເນາະ. ແມ່ນ. ເດັກນ້ອຍກໍຢາກກິນແຕ່ຂະໜົມ. ເຂົາເຄີຍກິນແລ້ວ. ຢາກກິນມາມ່ານະ. ເຈົ້າກະຊິເຮັດຈັ່ງໃດຊະເຈົ້າບັດນີ້? ກໍຢູ່ໄປແບບນີ້ລະ. ຢູ່ໄປແບບນີ້. ແມ່ນ ທຳຄວາມສະອາດໃນບ້ານນັ້ນແຫຼະ. ຢາກກິນກົບກິນຂຽດກໍຊິໄປໃຫ້ເດັກນ້ອຍຢູ່ ເວລາເຂົານອນສອງຄົນເນາະ. ຈະປະໄດ້ບໍ່ ຫຼືວ່າໄປຍັງໃກ້ໆນີ້ບໍ່? ໂອ້ຍ ບໍ່ຫານປະນະ. ບໍ່ຫານປະ. ແມ່ນ. ເດັກນ້ອຍຢ້ານອັນຕະລາຍ ຮູ້ວ່າເຮືອນເຮົາປິດໄດ້ເນາະ. ປັບໂຈນໄປເອົາຕໍ່ອີກ ລົງແຮງຄັກ. ຈ່ອຍ ຂ້ອຍເຫັນເຈົ້າຊ່ວງນັ້ນ. ແມ່ນ. ຄິດນຳ ຄິດທົ່ວທີບນະ ຄົນເຮົາເລີຍເປັນໄປທົ່ວໝົດ ຈົນເມຍຊິໄປກໍເລີຍເຮັດ ຄືວ່າຕົວເຈົ້າຂອງກໍຮູ້ແລ້ວວ່າຜິດເນາະ. ແມ່ນ. ກໍຄືທາງເຈົ້ານະຮ້າຍເພິ່ນເນາະ. ແມ່ນ. ຮ້າຍເພິ່ນ ຕີເພິ່ນບໍ່? ແມ່ນ ກໍບໍ່ໄດ້ ບໍ່ໄດ້ລົງມືເນາະ. ແມ່ນ. ແບບຮ້າຍ ແຕ່ກີ້ແຕ່ກ່ອນກໍ ເຄີຍຮ້າຍບໍ່? ແມ່ນ. ຊິຍອມຜິດຢູ່ ຕອນນີ້ມັນຜິດ ຮູ້ສຶກເຈົ້າຂອງຢູ່ ວ່າເຄີຍຮ້າຍເພິ່ນຫັ້ນໃດ. ແມ່ນ. ທີ່ຜ່ານມາກໍເຄີຍຮ້າຍຢູ່ເນາະ. ໂດຍ. ແຕ່ເພິ່ນກໍບໍ່ໄດ້ໜີບໍ່ທີ່ຜ່ານມາ? ບໍ່. ຍອມຮັບຢູ່ ແຕ່ວ່າຕົວໃດເຈົ້າຂອງເຮັດຜິດເຮັດຖືກບໍ່ ຄືວ່າເຮົາຄິດໄດ້ຕອນນີ້. ແມ່ນ. ກໍຜິດແລ້ວເຮັດໄດ້ເນາະ ກໍອັນນີ້ກໍເຮົາຜິດຢູ່ແລ້ວ ບໍ່ແມ່ນວ່າເຮົາບໍ່ຜິດ. ສົມມຸດວ່າເພິ່ນກັບມານີ້ ເຈົ້າຍັງຊິພ້ອມທີ່ຈະໃຫ້ອະໄພເພິ່ນບໍ່? ເອົາ. ຖ້າເພິ່ນກັບມານີ້ໄດ້. ແຕ່ບໍ່ເຮັດຄືເກົ່າໜຶ່ງ. ປ່ຽນແປງໃໝ່ອີກ. ຫຼັບແລ້ວ. ຖືວ່າທາງເພິ່ນນະເຄີຍໜີຈາກເຈົ້າບໍ່ຊິຈັກເທື່ອເລີຍ ຕັ້ງແຕ່ຄົບກັນມາ ຕັ້ງແຕ່ແຕ່ງງານກັນມາ? ສອງສາມເທື່ອຫວາ? ສອງສາມເທື່ອນະ. ເປັນປີກໍມີ. ສາມເທື່ອນີ້ນະ ສາມເທື່ອນີ້ບໍ່? ອັນນີ້ອີກນີ້ ອັນນີ້ 3 ປີ ໃຫ້ປີໜຶ່ງ. ກໍຄືເພິ່ນກໍເຄີຍແບບວ່າ ເຄີຍແບບໜີປະເຈົ້າແບບຊີ້ເນາະ ແລ້ວເພິ່ນກໍກັບມາແລ້ວກໍຢູ່ນຳເຈົ້າຄືເກົ່າ. ແຕ່ເຈົ້າວ່າຄິດໄດ້ຊະ ເຈົ້າຄິດວ່າລາວຊິກັບມາບໍ່? ບໍ່ຈັກ. ຍັງບໍ່ຮູ້ເລີຍ. ໃຫ້ກັບກໍໄດ້ ບໍ່ກັບກໍບໍ່ເປັນຫຍັງ. ເຈົ້າກໍທຳໃຈແລ້ວບໍ່? ລົດຖີບໄຟຟ້າໃສ່ນັ້ນເດ້ ຈັກ ມໍເຕີໄຊນີ້ ລົດຈັກເຮົານີ້ ວ່າເປັນລົດຖີບໄຟຟ້າ ແຕ່ງເຄື່ອງໃສ່ເອົາ ນີ້ ມັນເຮັດເອງເດ້. ແມ່ນບໍ່? ສ້ອມໄດ້ເດ້ລົດຈັກນີ້. ເຮັດເອງເນາະ. ຊື້ແຕ່ເຄື່ອງໃສ່. ເອົາມາເທື່ອໜ້າ. ຊິໄປຫາຫຍັງເງິນຕອນນີ້? ໂອ້ຍ ເງິນຈັກກີບແລ້ວບໍ່? ບໍ່ມີ. ຄົນເຄີຍກິນເນາະ ເຂົາເຄີຍກິນກັບເຂົ້າ ເຄີຍຫຍັງ ເບິ່ງອັນນັ້ນເປັນໄຂ້ອີກ 2 ມື້ແລ້ວ. ເຊົາແລ້ວບໍ່? ຍັງ. ແຕ່ກີ້ຢູ່ກັບແມ່ນະ ກິນສະດວກຢູ່ແມ່ນບໍ່? ແມ່ນ. ກະບ່າວພອນເຫັນຢູ່ ຊ່ວງບ່າວພອນຢູ່ເນາະ. ໂດຍ ກະແບບວ່າແມ່ເພິ່ນເບິ່ງເດ້ ແລ້ວທາງອ້າຍແກ້ວນີ້ກະໄປຫາຂີ້ຊີເນາະ. ໂດຍ ໄປຫາຂີ້ຊີໄດ້ມື້ລະ 2-3 ແສນ ກໍພໍໄດ້ຊື້ຂະໜົມ. ດຽວນີ້ໄປບໍ່ໄດ້ແລ້ວເບິ່ງລຸງເນາະ. ແມ່ນ ມື້ລະ 10 ພັນຍັງບໍ່ໄດ້ແຫຼະ. ເດັກນ້ອຍກໍຈ່ອຍລົງ. ຈ່ອຍ ຮູ້ສຶກວ່າຈ່ອຍໄດ໋. ເຂົາຄິດຄືກັນ ຄືເຮົາຄິດນັ້ນແຫຼະ. ແມ່ນບໍ່? ແມ່ນ ແຕ່ກາງຄືນເຂົາບໍ່ໃຫ້. ຕອນແລກໆນະເຂົາໃຫ້ບໍ່ ແມ່ເຂົາໜີນະ? ບໍ່ຈັກ ອັນນີ້ວ່າໄປນອນນຳເຂົາພຸ້ນ ຢູ່ພຸ້ນ. ໂອ້ ມັນໃຫ້ໝໍນັ້ນ. ເຂົາມານອນນຳຂ້ອຍ ເຮັດເປັນຫຍັງ? ເມື່ອວານນີ້ເຂົາໄປສົ່ງ ໃຫ້ຂີ່ລົດຈັກ ມັນບໍ່ໄປນຳເຂົາ. ກໍຄືຊິຮູ້ສຶກຢູ່ດອກເນາະວ່າແມ່ບໍ່ຢູ່ເນາະ. ຄືບ່າວຫຼ້າວ່າມາຊິໄປສົ່ງເມື່ອວານນີ້ ເພິ່ນບໍ່ໄປ. ນີ້ໝໍນ້ອຍ. ໄປຂຶ້ນຫຼັງນຳຂ້ອຍ. ເພິ່ນບໍ່ຕິດຄົນອື່ນເນາະ. ບໍ່. ພໍ່ແມ່ເອງໄປ ໝໍນີ້ບໍ່ໄປເນາະ ມັນເຫງົາ. ແຕ່ວິດເວົ້າແມ່ເຂົານີ້ ໂອ້ຍ ເຂົາໄຫ້ນີ້ຊ້ຳຊິເວົ້າ. ແມ່ນບໍ່? ແມ່ນ. ແບບມັນຄິດຕາມຫົວໃຈເຂົາເນາະ. ເຂົາວ່າຖ້າເຫັນດຽວຊິເອົາໄມ້ຕີໃຫ້ມັນຕາຍແລ້ວເດີ. ເພິ່ນເວົ້ານະ. ເອີ. ຂ້ອຍກໍບໍ່ມີເງິນ ຂ້ອຍວ່າຊິຂາຍໄກ່ເດ້. ໄກ່ຈັກໂຕ ໄກ່ເຈົ້າ? ເຫຼືອໂຕດຽວໃຊ່ລະ ໂຕມີລູກນະ. ເອີ ລູກມັນສີ່ໂຕ. ພໍໄດ້ຊື້ຂະໜົມໃຫ້ລູກ. ໄມ່ໃຊ່ລະ ຢູ່ນີ້ລະ. ມື້ກີ້ນີ້ຈັກໄປທາງໃດລະ? ລູກມັນໂຕໃຫຍ່ໝົດແລ້ວ ລູກມັນສີ່ໂຕ ບໍ່ມີແນວຫາແລ້ວ ເລືອກ ໄກ່. ເຂົ້າກິນເດ້ ຈະເປັນໄດ້ເຂົ້າກິນ? ເຂົ້າກິນຍັງພໍມີ ຍັງພໍມີຢູ່. ຂ້ອຍປະຢັດໃຫ້ລູກນັ້ນແຫຼະ ເງິນເພິ່ນໄດ້. ເອີ ເພິ່ນຄືຊິບໍ່ໄດ້ກິນຂະໜົມແລ້ວເນາະ ທາງລູກເຈົ້າເນາະ. ບໍ່. ເບິ່ງໝໍນັ້ນນະ ກໍນະ ໄປເຕະຕໍ່ໃໝ່ມື້ນັ້ນແລ້ວ ກໍມີຫຍັງຄຽດຄືນນັ້ນ. ໄປທາງນາເຂົາພໍ່ອ່ອນ ເບິ່ງໜ້າຕີນມັນ ອັກເສບເລີຍ. ຊິຊື້ຢາໃຫ້ເຂົາກໍບໍ່ມີເງິນ. ຂ້ອຍຂາຍໄກ່ຊິໄປຊື້ຢາໃນໂຮງໝໍ. ເຈັບບໍ່? ປວດແລ້ວ. ບຸ້ງອອກຈັ່ງມີນ້ຳ. ບໍ່ ມັນແຕ່ມັນເປັນນ້ຳໜອງໃດ໋. ບົ້ງ ແຕ່ວ່າເຂົາຊິໃຫ້ບົ້ງ ເຮັດໃຫ້ມັນ ບົ້ງນີ້ເຊົານະ. ງຽບເຫງົາເນາະ. ແມ່ນ. ແຕ່ກ່ອນມາພອນກໍຢູ່ນີ້ແຫຼະເນາະພີ່ນ້ອງ. ໂດຍ. ແຕ່ທີນີ້ລະເຫດຜົນທີ່ບ່າວພອນຍ້າຍອອກກໍຄື ບ່າວພອນຢາກໃຫ້ຊຸມເພິ່ນຢູ່ສ່ວນຕົວເນາະ ອີກຢ່າງບ່າວພອນກໍຢູ່ເຫິງແລ້ວເນາະ ພີ່ນ້ອງ ຢູ່ປີໜຶ່ງແລ້ວເນາະ ກໍຖືວ່າ ແຕ່ຄິດອັນນີ້ຜິດກັນກັບເມຍ ກໍບໍ່ໄດ້ຄິດວ່າໝູ່ຈະຢາກຢູ່ນຳ ຜິດສ່ວນຕົວເອງອັນນີ້ ບໍ່ກ່ຽວ ອັນນີ້ຂ້ອຍຍ້າຍອອກກ່ອນອັນນີ້ແລ້ວ ແມ່ນ ແຕ່ຄົນອື່ນວ່າເຮັດໃສ່ເຂົາ ຈິງໆກໍບໍ່ແມ່ນ ອັນນີ້ຍອມຮັບ ບໍ່ໄດ້ຮ້າຍວ່າໃຫ້ເຂົາຢູ່ ຄືບ່າວພອນນະ ອັນນີ້ວ່າຮ້າຍເມຍ ກໍເວົ້າສຽງດັງອີກ ເຂົາຢ້ານ ແຕ່ຈິງບໍ່ແມ່ນ ຄົນອື່ນເທື່ອກໍວ່າ ເອົ້າ ຮ້າຍ FC ຢູ່ບໍ່ວະ ກໍຊິແມ່ນເຂົາ ກໍບັດນີ້ເຮົາກໍຮ້າຍເລື່ອງຂອງສ່ວນຕົວຂ້ອຍດອກ ບໍ່ໄດ້ຄິດຊ້ຳວ່າຄື FC ຢູ່ນຳ ກໍຊິເວົ້າຈັ່ງຊັ້ນຈັ່ງຊີ້ຫັ້ນນາ ເລື່ອງນີ້ກໍຍອມຮັບເວົ້າຜິດກັນອີ່ຫຼີກໍມີ ກໍຄືທາງສາວວັນນີ້ເຄີຍໜີຈາກເຈົ້ານີ້ສອງຄັ້ງສາມຄັ້ງເນາະ ແມ່ນ ຄັ້ງລະຈັກເດືອນ ຄັ້ງລະຈັກປີເພິ່ນໜີ ເທື່ອໄປກໍບໍ່ຮອດເດືອນນະ ກັບມາ ເວລາຮ້າຍກັນກໍໄປ ເອົາຢູ່ເຮັດງານຢູ່ພຸ້ນກໍເນາະ ນີ້ ຫາເງິນໝົດສອງຄົນນີ້ ມີແຕ່ຂ້ອຍແຫຼະລ້ຽງເຂົາ ຕະກີ້ຫັ້ນໃດ ມັນກໍມີແຕ່ນອນກິນນັ້ນລະ ສະບາຍນອນກິນ ເອົາລູກເນາະ ໄດ້ລູກສອງຄົນນະ ຂ້ອຍເຮັດງານຜູ້ດຽວ ອັນນັ້ນໃຄແນ່ມີຄົນເອົາລູກ ອັນນີ້ທີ່ເຮົາຊິໄປໃສລະບັດນີ້ ເພິ່ນໃຫ້ຢາກຂະໜົມຄູ່ມື້ບໍ່? ແມ່ນ ຫັດໄດ້ໃຫ້ເພິ່ນກິນຢູ່ບໍ່ ຫຼືວ່າໄປລັບໃຫ້ເພິ່ນ? ໂອ້ ໄຟຊິກາໜຶ່ງຫຼາຍແລ້ວ ໄປລັບໃນຮ້ານຄ້າຫາຫຼາຍແລ້ວບໍ່? ໂອ້ ຈັກແສນລະເດ? ຮ້ານເຂົ້າສານາງເທົ່າໃດລະ? ປະມານຕົກ 2 ແສນລະ ຕະກີ້ຍັງວ່າເຈົ້າໄປຫາຂີ້ຊຸງຂີ້ຊີເນາະ ແມ່ນ ເຮົາຄົນໃຫຍ່ກໍອົດໄດ້ຢູ່ດອກ ເດັກນ້ອຍຫັ້ນຕິ ບໍ່ມີເງິນກໍຄືເກົ່າລະ ກໍວ່າຢາກກິນ ໃຜບໍ່ມີບ່ອນຊິຫາລະ ໄປໃສກໍຍາກເດ້ບັດນີ້ເນາະ ແມ່ນ ຫາໜໍ່ໄມ້ກໍບໍ່ໄດ້ໄປທາງໃດມັນໄດ້ ຍັງບໍ່ໄດ້ກິນລະ ແຕ່ວ່າກໍຊິກິນອີກພວກໜໍ່ໄມ້ຄືເຮົາ ຄັນໄດ້ຂຽດໄດ້ປາກໍໄຄແດ່ ອັນນີ້ເຂົາແອວຢາກກິນແຕ່ເຊົ້ານີ້ ກິນເຂົ້າແລ້ວບໍ່ຊະ? ແມ່ນ ໄດ້ຫຍັງກິນຕອນເຊົ້ານະ? ຊິມີຫຍັງ? ບໍ່ກິນເຂົ້າເລີຍ ກິນຈ້ຳແຈ່ວໝາກພິກ ແຕ່ກ່ອນຍັງວ່າມີຂອງຢູ່ຂອງກິນເດ້ເນາະ ແຕ່ກ່ອນເນາະ ແມ່ນ ເຍາະຜູ້ໜຶ່ງກໍວ່າຜູ້ໜຶ່ງເອົາລູກ ເຍາະຜູ້ໜຶ່ງໄປຫານີ້ ໃຜຊິເບິ່ງເຂົາເດັກນ້ອຍກາງຄືນອີກເດ້ ຢຽບໄປການຂຽດ ຢຽບຂຽດ ແຕ່ກ່ອນນະເພິ່ນຊ່ວງແມ່ຊຸເພິ່ນຢູ່ກໍຍັງພໍໄດ້ກິນເນາະ ໂດຍ ໄດ້ໄປຫານັ້ນຫານີ້ ອັນນີ້ໄປບໍ່ໄດ້ ກໍນັ້ນນີ້ ແຖວໜອງສະຍັງບໍ່ຢາກໄປແລ້ວ ໄປຢູ່ນີ້ ແຖບຫຼັກວຽງນີ້ ຫຼັກຫົວນີ້ ມັນຊິໄດ້ຫຍັງລະ ເຮັດໄດ້ບໍ່ ໄດ້ຈັກສາມໂຕ ໂອ້ ໄປ ແຮ່ງອອກພຸ້ນ ທາງພຸ້ນ ທາງທົ່ງນາພຸ້ນມີ ພໍໄດ້ກິນ ເບິ່ງອັນນີ້ກໍຈ່ອຍແລ້ວນະ ຈຸດຊົງກະ ອັນນັ້ນກໍຊິຫຼຸດແອວໝົດແລ້ວ ແມ່ນບໍ່? ບໍ່ແມ່ນຊົງຍືດບໍ່? ບໍ່ ແຕ່ກີ້ກິນຄັບເນາະ ຕອນນີ້ຈ່ອຍລົງແລ້ວ ແມ່ນບໍ່? ແມ່ນ ຈ່ອຍແລ້ວບໍ່? ຈ່ອຍແລ້ວ ຈະເບິ່ງໜ້າຕາມັນດູນະ ອັນນັ້ນກະຈ່ອຍແຕ່ເກົ່າ ໃຫ້ຈ່ອຍຕື່ມອີກ ຮອດໄດ້ສອງທິດເນາະ ກວ່າແລ້ວ ກວ່າແລ້ວ ຊິເຂົ້າເດືອນແລ້ວເດ້ນີ້ເນາະ ສະຫຼຸບແລ້ວເພິ່ນໜີ ເຈົ້າກໍບໍ່ໄດ້ຮູ້ເລີຍ ແມ່ນ ເຈົ້າຫາກໄປກາງໂຄກ ໝາຍເຖິງວ່າຕອນນັ່ງກິນເຂົ້ານະ ຮ້າຍກັນຜິດກັນໃນວົງຄາເຂົ້າແມ່ນບໍ່? ແມ່ນ ຫຼັງຈາກນັ້ນຮ້າຍກັນແລ້ວ ເຈົ້າຫາກອອກໂຄກ ອອກໄປໂຄກ ຄິດວ່າລາວຊິຢູ່ເຮືອນ ແມ່ນ ແຕ່ເກົ່າກໍບໍ່ໄດ້ເຮັດໄປໃສ ແຕ່ມີຄົນໃຫ້ໄປເນາະ ກໍຄືມາແລ້ວບໍ່ເຫັນລາວບໍ່? ບໍ່. ຈະມາຮອດຈັກໂມງມາເຮືອນ? ໂອ້ ຊິມາຄ່ຳແລ້ວ. ບໍ່ເຫັນລາວເລີຍ. ແລ້ວເຈົ້າເຮັດໄດ້ໃສບໍ່ເຫັນລາວ? ນຳຫາລາວບໍ່ຊ່ວງນັ້ນ ຊ່ວງລາວໄປໃໝ່ໆນະ? ບໍ່ໄດ້ນຳລະ ຈັກຊິໄປນຳຢູ່ໃສເນາະ ຄິດບໍ່ອອກຄືກັນ. ໄປກໍເຮົາບໍ່ຮູ້ເນາະ. ລາວເຄີຍຈົ່ມເຈົ້າກ່ອນໜ້ານີ້ບໍ່ວ່າຊິໜີປະເຈົ້າ ຫຼືວ່າລາວບໍ່ເຄີຍເລີຍ? ເຄີຍ. ເຄີຍເວົ້າຢູ່ແມ່ນບໍ່? ໂອ້ ເຄີຍເວົ້າວ່າຊິໜີ ຈະໜີຈັ່ງໃດ? ຢາກເຂົາຊິໜີໄປໃສເນາະ ຄິດວ່າຊິເມືອເຮືອນເອງເນາະ. ເຮືອນລາວຢູ່ໃສເຮືອນລາວ? ພຸ້ນ ທາງຕາໄວນ້ຳພຸ້ນ. ໂອ້ ກໍຄືບ້ານທາງສາວວັນນະ. ແມ່ນ. ຢູ່ທາງວາຍນ້ຳ. ແມ່ນ. ເຊິ່ງຈາກນີ້ໄປນະປະມານ 30 ກວ່າກິໂລ. ປະມານນັ້ນແຫຼະ. ບ້ານຕັງວາຍນ້ຳ ບ້ານຕັງວາຍນ້ຳກໍຄືບ້ານຜົວນ້ອງມຸ້ຍ ບ່ອນທີ່ບ່າວພອນໄປສົ່ງນ້ອງມຸ້ຍ ທຸກຄົນຈຳໄດ້ບໍ່? ບ້ານນັ້ນແຫຼະ ບ້ານຂອງເພິ່ນເນາະ. ໃກ້ ແມ່ນກະໂຕບ້ານໂຕນັ້ນ ວິດໂຕນັ້ນອີກ. ວິດໂຕນັ້ນອີກບໍ່? ແມ່ນ ບ້ານນາວາ. ອໍ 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 ອອກໄປນາງຊິມ ນາງຊິມກັບນາວາ. ທາງພຸ້ນອີກ. ແມ່ນ. ຄິດວ່າທາງວາຍນ້ຳ ບໍ່ແມ່ນຊັ້ນເນາະ. ບໍ່ ກໍໃກ້ກັນ ແບບເຂົາ ໂອ້ ບໍ່ໄດ້ໄກນະ ຮອດວ່າສ່ຳນີ້ນາທອງນີ້ ບໍ່ຮອດສ່ຳດອກ. ສະແດງວ່າເລີຍບ້ານຜົວນ້ອງມຸ້ຍໄປອີກເນາະ. ແມ່ນ. ປະມານ 2-3 ຫຼັກ 4-5 ຫຼັກ ປະມານນັ້ນແຫຼະ. ແຕ່ວ່າທາງອ້າຍແກ້ວຄາດເດົາວ່າ ລາວໄປຢູ່ໃສ ຕາມທີ່ເຈົ້າເດົາ? ເຂົາວ່າຂຶ້ນວຽງກັບບໍ່ຈັກ ຂ້ອຍບໍ່ຮູ້ຄືກັນລະ. ໂອ້ ລາວ ຄືວ່າເຮົາບໍ່ມີຄຳຕອບໃຫ້ເຂົາເນາະ ເຮົາກໍບໍ່ຮູ້ຈັກເຂົາຊິໄປໃສ ອີຫຍັງ ແບບນັ້ນນະ. ໄປຊື້ເອງໄດ້ບໍ່ ຊິເອົາເງິນໃຫ້? ແລ້ວລະ ເພິ່ນໄປຊື້ບໍ່ໄດ້ບໍ່? ເຂົາບໍ່ເຄີຍຊື້ດອກ. ດຽວຈັກໜ້ອຍຈັ່ງໄປ. ຕອນເຂົາໄປຂ້ອຍກໍບໍ່ມີເງິນເນາະ ເງິນກໍຕີຫາອັນນັ້ນ ມັນບໍ່ມີ 10,000 ກີບກໍຍັງບໍ່ໄດ້ຂ້ອຍ. ເພິ່ນໃຫ້ໄປຊີ້ທຸກມື້ບໍ່ລູກເຈົ້າ ຫຼືວ່າເຮົາໃຫ້ມື້ນີ້? ໃຫ້ທຸກມື້. ຢາກກິນແນວໃດ? ນະ ທຸກຄົນນີ້ ໝົດສອງຄົນນີ້ນະ. ບໍ່ແມ່ນແຕ່ມື້ນີ້ ໃຫ້ຕັ້ງແຕ່ແມ່ໜີພຸ້ນ. ແມ່ນ. ກໍຄືຢາກຫັ້ນແຫຼະເນາະ. ແມ່ນ. ແຕ່ກ່ອນຊ່ວງແມ່ເພິ່ນຢູ່ນະ ບ່າວພອນເຫັນຢູ່ ກໍຄືວ່າເພິ່ນລົດຕະຫຼົງຕະຫຼາດນ້ອຍມາກໍກິນຢູ່ ເພາະວ່າທາງເຈົ້າກໍໄປຫາອັນຂີ້ຊົງຂີ້ຊີ ຫາກ້ວຍໄມ້ຂາຍພໍໄດ້ຢູ່. ບໍ່ແມ່ນວ່າແຕ່ມື້ນີ້ ແຕ່ແບບຕອນເຊົ້າຄືກັນນັ້ນລະ. ແຕ່ວ່າຜູ້ນີ້ເດ້ ສະໃຫ້ບໍ່ຜູ້ນີ້? ກໍຄືກັນນັ້ນແຫຼະ. ຄືກັນ ບ້ານເພິ່ນໃຫ້ບໍ່? ແຕ່ໄຂ່ໝໍນີ້ແນ່. ຜູ້ນັ້ນນະບໍ່ໃຫ້ເນາະ. ຜູ້ນັ້ນໃຫ້ເນາະ. ແມ່ນ. ແຕ່ນອນກາງຄືນກໍບໍ່ໃຫ້. ເຫັນເຂົາຢາກນອນແລ້ວກໍນອນ. ແບບນັ້ນ ຊິພາເຂົານອນໃນຫ້ອງ ຄືເຂົາບໍ່ເຂົ້າ. ເນາະ. ນີ້ນອນຢູ່ນີ້. ຕິດຕູ້ເຢັນນະ. ແຕ່ສົ່ງເສື້ອຜ້າມັນຄວ້າລົງປະຂ້າງລ່າງຄືມື້ນັ້ນ ຄັນຖ້າມີຄົນມາເອົານີ້ ບໍ່ມີດອກ ຄົນທີ່ເຮັດນະ. ນີ້ຂ້ອຍໄວ້ລົດໄຖ ຊີ້ນມັນໃໝ່ໆ ມີຄົນມານອນຄືນນັ້ນຢູ່ນີ້. ເສຍບໍ່? ອ້າວ ຄົນມາເອົາ. ຕອນຂ້ອຍຂຶ້ນໄປຕະຫຼາດຕອນເຊົ້າເນາະ ຂ້ອຍຕື່ນມາຕອນເຊົ້າກໍຍັງໄປເສື້ອຜ້າມັນ ທັງສິ້ນນີ້ ຂ້ອຍລົງເອົາໄວ້ ວ່າຊິພັບໄວ້ດີໆຕອນເຊົ້າ. ແມ່ນ. ຂ້ອຍຂຶ້ນຕະຫຼາດໄປຊື້ຂະໜົມໃຫ້ເດັກນ້ອຍ ລົງມາແຕ່ພຸ້ນ ເອົ້າ ສິ້ນນີ້ຍັງຫາຍໝົດແລ້ວນີ້. ເອົາແຫຼະ ບໍ່ແມ່ນລາວກັບມາເອົາບໍ່ ຫຼືວ່າໃຜ? ບໍ່ຈັກຂ້ອຍ. ຄືລາວໜີແລ້ວແມ່ນບໍ່? ຕອນນັ້ນເຂົາໄປແລ້ວສອງສາມມື້. ສອງມື້ນີ້ ສາມມື້. ກໍຄືເຈົ້ານະເອົາສິ້ນມາວາງໄວ້ຕາລ່າງ ວ່າຊິພັບໄວ້. ຢາກ ຄິດວ່າຕອນຫາຍກໍບໍ່ຢາກເຫັນແລ້ວໃນເຮືອນເນາະ ເຂົາຊິເອົາລົງໄວ້. ແບບນັ້ນ ຂ້ອຍປະ ມື້ນີ້ແພຫັ້ນນະ ເຂົາຕາກໃນຫັ້ນ ໃນຫຼັກຮົ້ວຕົວນັ້ນນະ ກໍບໍ່ເຫັນ. ບອກແຕ່ກ່ອນກໍເຫັນ ໄປຍາມໃດກໍເຫັນແພຕົວນັ້ນ ຜ້າໃຫຍ່ເປັນຜ້າຂົນນະ ສີຂາວ ກໍຈັກໃຜເອົາ ຂ້ອຍກໍງົງ. ສະແດງວ່າລູກເຈົ້ານີ້ແອ່ວຊິທຸກມື້ເນາະ. ແມ່ນ ບໍ່ແມ່ນແຕ່ມື້ນີ້. ຫັ້ນ ເວລາເຈົ້າບໍ່ມີເງິນແຫຼະ ເພິ່ນກໍເຊົາເອງບໍ່? ໂອ້ ໄຫ້ບັດນີ້ແລ້ວ. ເຈົ້າກໍປ່ອຍໃຫ້ເລີຍ. ມັນບໍ່ມີທາງຫາແລ້ວ. ເອົາເນາະພີ່ນ້ອງ ເຊິ່ງສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງ. ກໍມີແຕ່ວ່າຕິດຕາມ EP ຕໍ່ໄປເດີ ສຳລັບຄລິບທາງອ້າຍແກ້ວເນາະ. ປັດຈຸບັນນີ້ທາງອ້າຍແກ້ວເພິ່ນກະຢູ່ກັບລູກສອງຄົນເນາະພີ່ນ້ອງ ເຊິ່ງສາວວັນເພິ່ນກະໜີໄປຕັ້ງແຕ່ 3 ອາທິດກວ່າໆ ຄືນຫຼັງ ຊິເຂົ້າເດືອນແລ້ວເດ້ເນາະພີ່ນ້ອງ. ເຫດຜົນທີ່ເພິ່ນໜີກໍຄືນີ້ແຫຼະ ຜິດຖຽງກັນເນາະ. ກ່ອນທີ່ເພິ່ນຈະໜີກໍຄືຜິດກັນແຕ່ພາເຂົ້າອີ່ຫຍັງປະມານນີ້ ຫຼັງຈາກນັ້ນເພິ່ນກໍໜີເນາະພີ່ນ້ອງ. ເພາະວ່າທາງສາວວັນນີ້ກໍເຄີຍມີເຫດການຢາກໜີປະທາງອ້າຍແກ້ວນີ້ສາມຄັ້ງນີ້ເນາະພີ່ນ້ອງ ເປັນຄັ້ງທີສາມເນາະ ທາງອ້າຍແກ້ວເລົ່າໃຫ້ຟັງເນາະ. ແຕ່ວ່າບ່າວພອນນະສົງສານທາງລູກໆເພິ່ນເນາະພີ່ນ້ອງ ເພາະວ່າເພິ່ນຢາກຂະໜົມ ຢາກນັ້ນຢາກນີ້ເນາະ. ເພາະວ່າແຕ່ກີ້ແຕ່ກ່ອນ ຊ່ວງແມ່ຢູ່ນະ ເພິ່ນກໍຍັງພໍໄດ້ກິນເດ້ ເພາະວ່າບ່າວພອນກໍຢູ່ນີ້ກໍເຫັນຢູ່ ເວລາລົດຕະຫຼົງຕະຫຼາດມາ ເພິ່ນກໍຊື້ໃຫ້ລູກເພິ່ນກິນຢູ່. ເພາະວ່າທາງອ້າຍແກ້ວຊ່ວງນັ້ນກໍຍັງໄປຫາຂີ້ຊີ ກໍຫາກ້ວຍໄມ້ຂາຍໄດ້ມື້ລະແສນສອງແສນເນາະພີ່ນ້ອງ. ແຕ່ປັດຈຸບັນນີ້ເພິ່ນກໍບໍ່ໄດ້ຫາຫຍັງເລີຍເນາະພີ່ນ້ອງ ເພາະວ່າເພິ່ນຄາເອົາລູກສອງຄົນເດ້ເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ຂໍຕົວໄປກ່ອນ ເອົາໄວ້ EP ໜ້າມາພົບກັນໃໝ່ ສຳລັບຄລິບທາງອ້າຍແກ້ວເນາະ.